ສະບາຍດີ, ມື້ນີ້ມາພົບກັບຂ້າພະເຈົ້າ ນັນສະໄໝ ປ້ອມວັນນະຄົມ ເຊິ່ງວ່າຈະມາລາຍງານວິຊາດາລາສາດ ໃນຫົວຂໍ້ທີ່ວ່າ ວົງແຫວນຂອງດາວເສົາ ແລະ ດວງຈັນບໍລິວານຂອງດາວເສົາ ສອນໂດຍອາຈານ ປາວີ ສຸວັນນະວົງ ເຊິ່ງວ່າຈະເປັນແນວໃດນັ້ນ ໄປຕິດຕາມພ້ອມກັນເລີຍ. ມາເຂົ້າຂໍ້ທີໜຶ່ງເນາະ ຄືດາວເສົາ, ເຊິ່ງວ່າດາວເສົາແມ່ນເປັນຊື່ເທບພະເຈົ້າແຫ່ງການກະເສດ ຊື່ວ່າ ແຊັດເທີນ ເປັນດາວເຄາະທີ່ມີວົງແຫວນອ້ອມຮອບທີ່ສວຍງາມ ປະກອບໄປດ້ວຍນ້ຳແຂງ ແລະ ຝຸ່ນຈຳນວນຫຼວງຫຼາຍ. ຊາວໂຣມັນໄດ້ເຊື່ອວ່າ ແຊັດເທີນແມ່ນເປັນສັນຍະລັກແຫ່ງການເກັບກ່ຽວ ແລະ ມີສັນຍະລັກເປັນຮູບກ່ຽວເນາະ ຄືເຮົາເຫັນໃນຮູບຂ້າງລຸ່ມ. ດາວເສົາແມ່ນເປັນດາວເຄາະອັນດັບທີຫົກຂອງລະບົບສຸລິຍະຈັກກະວານ ຫຼືວ່າຫ່າງຈາກດວງອາທິດແມ່ນເປັນລຳດັບທີຫົກ ແລະ ມີຂະໜາດທີ່ໃຫຍ່ເປັນອັນດັບສອງ ຮອງຈາກດາວພະຫັດ. ດາວເສົາແມ່ນມີເສັ້ນຜ່າສູນກາງສະເລ່ຍໂດຍປະມານ119,871 ກິໂລແມັດ ຫຼືວ່າເກົ້າເທົ່າຂອງໂລກເຮົາ ແລະ ໂຄຈອນຢູ່ຫ່າງຈາກດວງອາທິດແມ່ນປະມານ1,427 ລ້ານກິໂລແມັດ. ແສງຈາກດວງອາທິດຕ້ອງໃຊ້ເວລາເດີນທາງໄປເຖິງດາວເສົາແມ່ນ1 ຊົ່ວໂມງກັບ 15 ນາທີ ແລະ ດາວເສົາເອງໂຄຈອນອ້ອມຮອບດວງອາທິດແມ່ນປະມານ29.5 ປີຂອງໂລກ ແລະ ອ້ອມຮອບຕົວມັນເອງແມ່ນ10 ຊົ່ວໂມງກັບ 40 ນາທີ. ດາວເສົາແມ່ນດາວເຄາະທີ່ປະກອບດ້ວຍກຸ່ມກາສຂອງຮີໂດແຊນ ແລະ ເຮລີອອມເປັນສ່ວນໃຫຍ່, ເຊິ່ງວ່າເປັນດາວເຄາະທີ່ມີຄວາມໜາແໜ້ນນ້ອຍກວ່າໝູ່ໃນລະບົບດາວເຄາະທັງໝົດ. ພ້ອມທັງເປັນດາວເຄາະທີ່ມີຄວາມໜາແໜ້ນນ້ອຍກວ່ານ້ຳ, ເຊິ່ງວ່າເທົ່າກັບ0.7 ກຣາມຕໍ່ຊັງຕີແມັດກ້ອນ. ມາຕໍ່ຂໍ້ທີສອງເລີຍເນາະ, ກະຄືວົງແຫວນຂອງດາວເສົາ, ເຊິ່ງວ່າວົງແຫວນຂອງດາວເສົາແມ່ນເກີດມາຈາກຫຍັງ? ວົງແຫວນຂອງດາວເສົາແມ່ນມີລັກສະນະຄ້າຍຄືກັບແຜ່ນຊີດີ, ປະກອບໄປດ້ວຍນ້ຳແຂງ ແລະ ຊິ້ນສ່ວນເສດຫີນຈຳນວນຫຼວງຫຼາຍ, ເຊິ່ງວ່າມີຂະໜາດຕັ້ງແຕ່ນ້ອຍທີ່ສຸດໄປຈົນເຖິງໃຫຍ່ທີ່ສຸດ. ເຖິງແມ່ນວ່າເນາະ, ນັກວິທະຍາສາດຍັງບໍ່ທັນໄດ້ແນ່ໃຈກ່ຽວກັບການເກີດຂຶ້ນຂອງວົງແຫວນດາວເສົາ, ແຕ່ວ່າພວກເຂົາກໍເຊື່ອວ່າອາດຈະເກີດມາຈາກການຫຼົງເຫຼືອຂອງເສດຝຸ່ນດາວຫາງ ຫຼືວ່າດາວເຄາະນ້ອຍ ແລະ ການຕຳກັນຂອງອຸກກາບາດ, ການຕຳກັນຂອງ ດາວບໍລິວານຂອງດາວເສົາເອງ. ມາເຂົ້າຂໍ້ຕໍ່ມາເລີຍກະຄື ຜູ້ຄົ້ນພົບວົງແຫວນຂອງດາວເສົາ, ເຊິ່ງວ່າໃນປີ ຄ.ສ. 1610 ກາລີເລໂອເປັນນັກດາລາສາດຄົນທຳອິດທີ່ໄດ້ສັງເກດເຫັນວົງແຫວນຂອງດາວເສົາ, ແຕ່ວ່າໃນຕອນທີ່ສັງເກດນັ້ນ ກ້ອງໂທລະທັດຍັງບໍ່ທັນໄດ້ມີຄຸນນະພາບ ຫຼືວ່າຍັງເຫັນບໍ່ຊັດເຈນ, ຈຶ່ງບໍ່ໄດ້ບັນທຶກບອກວ່າເປັນວົງແຫວນ, ພຽງແຕ່ບອກວ່າເປັນວັດຖຸປະຫຼາດ ທີ່ຢູ່ຄູ່ກັບດາວເສົາ ເຊິ່ງເອີ້ນວ່າດາວແຝດສາມດວງນັ້ນເອງ. ຈົນຕໍ່ມາເນາະ ໃນປີ ຄ.ສ. 1655 ຄຣິສຕຽນ ຮອຍເກນ ນັກດາລາສາດຄົນປະເທດຝຣັ່ງເສດ ກໍໄດ້ໃຊ້ກ້ອງໂທລະທັດທີ່ມີຄຸນນະພາບສູງຂຶ້ນກວ່າເກົ່າ ເພື່ອສ່ອງເບິ່ງດາວເສົາ ພ້ອມທັງບອກວ່າເປັນວົງແຫວນຂອງດາວເສົາ ແລະ ມີລັກສະນະແບນ ແລະ ບາງ. ມາເຂົ້າຂໍ້ຕໍ່ມາເລີຍກະຄື ຍານອະວະກາດທີ່ສົ່ງຂຶ້ນໄປສຳຫຼວດດາວເສົາ ໄດ້ແກ່ ຍານທຳອິດເນາະ ໄດ້ແກ່ ໄພໂອເນຍ 11 ເຊິ່ງວ່າຍານດັ່ງກ່າວນີ້ແມ່ນໄດ້ສົ່ງອອກໄປໃນປີ ຄ.ສ. 1973 ເປັນຍານທີ່ສົ່ງອອກໄປສຳຫຼວດດາວພະຫັດ ແລະ ເປັນຍານລຳທຳອິດທີ່ໄປເຖິງດາວເສົາ ພ້ອມກັບຖ່າຍຮູບຂອງດາວເສົາມາ ແຕ່ວ່າຮູບໃນຕອນນັ້ນແມ່ນຍັງບໍ່ຄ່ອຍຊັດເຈນປານໃດ, ພ້ອມທັງສຳຫຼວດດວງຈັນບໍລິວານຂອງດາວເສົາອີກຫຼາຍດວງ ແລະ ໄດ້ບອກວ່າດວງຈັນໄທທັນເນາະ ເປັນດວງຈັນທີ່ບໍ່ອຳນວຍ ແລະ ບໍ່ເອື້ອອຳນວຍຕໍ່ການດຳລົງຊີວິດຂອງຄົນເຮົາ ຍ້ອນວ່າມີອຸນຫະພູມເຢັນຈັດຫຼາຍ. ແລະ ໂຄງການນີ້ແມ່ນໄດ້ສິ້ນສຸດໃນປີ ຄ.ສ. 1979. ຍານອະວະກາດລຳຕໍ່ມາກະຄື Voyager ເຊິ່ງວ່າຍານອະວະກາດ Voyager ແມ່ນປະກອບດ້ວຍ Voyager 1 ແລະ Voyager 2 ເຊິ່ງວ່າ Voyager 1 ແມ່ນຖືກສົ່ງອອກໄປໃນວັນທີ 5 ກັນຍາ ປີ ຄ.ສ. 1977 ແລະ Voyager 2 ແມ່ນໄດ້ຖືກສົ່ງອອກໄປໃນວັນທີ 20 ສິງຫາ ໃນປີ ຄ.ສ. 1977 ຫຼືວ່າ Voyager 2 ນີ້ແມ່ນຖືກສົ່ງອອກໄປກ່ອນ. Voyager 1 ແລະ Voyager 2 ແມ່ນໄດ້ເດີນທາງໄປເຖິງດາວພະຫັດໃນປີ ຄ.ສ. 1979 ເຊິ່ງວ່າ ໄດ້ສົ່ງຮູບພາບຂອງດາວພະຫັດ, ຈຸດແດງຍັກ ແລະ ພາຍຸ ແລະ ດາວບໍລິວານໄອໂອຂອງດາວພະຫັດເນາະ, ເຊິ່ງວ່າໄປຮອດດາວເສົາໃນປີ ຄ.ສ. 1980 ແລະ 81 ຕາມລຳດັບ ແລະ ໄດ້ສົ່ງຮູບພາບຂອງດາວເສົາມາເປັນຈຳນວນພັນໆຮູບຄືນມາສູ່ໂລກ ແລະ ຫຼັງຈາກນັ້ນ Voyager 1 ກໍໄດ້ອອກຈາກລະບົບສຸລິຍະໄປ, ປ່ອຍໃຫ້ Voyager 2 ສຳຫຼວດດາວເນບຈູນ ແລະ ດາວຢູເຣນັສຕາມລຳພັງ. ຍານອະວະກາດລຳທີສາມກໍຄື Cassini ເນາະ, ເຊິ່ງວ່າ Cassini ແມ່ນໄດ້ເລີ່ມອອກເດີນທາງໃນເດືອນຕຸລາປີ ຄ.ສ. 1977 ມີຈຸດປະສົງເພື່ອຈະໄປສຳຫຼວດດາວເສົາ ແລະ ດວງຈັນໄທທັນ, ໂດຍຈະຮອດດາວພະຫັດກ່ອນໃນປີ 2000 ເຊິ່ງວ່າຈະສຳຫຼວດດາວພະຫັດນັ້ນເປັນຂອງແຖມ ແລະ ໃນປີ 2004 ແມ່ນ Cassini ໄດ້ເດີນທາງໄປຮອດດາວເສົາ, ເຊິ່ງວ່າຊື່ Cassini ແມ່ນຖືກຕັ້ງໃຫ້ເປັນກຽດແກ່ທ່ານ Giovanni Cassini ເນາະ ຜູ້ຄົ້ນພົບດວງຈັນບໍລິວານຂອງດາວເສົາຫຼາຍດວງ ແລະກະຜູ້ຄົ້ນພົບຊ່ອງວ່າງ Cassini. ຍານອະວະກາດ Cassini ແມ່ນໄດ້ໃຊ້ພະລັງງານນິວເຄຍພລູໂຕນຽມແທນພະລັງງານດວງອາທິດເນາະ, ຍ້ອນວ່າຕ້ອງໄດ້ເດີນທາງໄກ ແລະ ຫ່າງຈາກດວງອາທິດຫຼາຍ. ຍານອະວະກາດນີ້ແມ່ນໄດ້ຖືອຸປະກອນ ຫຼືວ່າຖືເຄື່ອງມືໄປແມ່ນຈຳນວນ 12 ອັນ ເພື່ອໄປສຶກສາວົງແຫວນຂອງດາວເສົາ, ທົ່ງແມ່ເຫຼັກ ແລະ ດວງຈັນບໍລິວານນ້ຳແຂງຂອງດາວເສົາ. ພ້ອມທັງຫົວສຳຫຼວດຮອຍເກນ ທີ່ຈະລົງໄປສຳຫຼວດດວງຈັນໄທທັນ ເຊິ່ງເປັນດວງຈັນທີ່ມີຂະໜາດໃຫຍ່ທີ່ສຸດຂອງວົງແຫວນດາວເສົາເນາະ ແລະ ເພື່ອໄຂຄວາມลี้ລັບຂອງຊັ້ນບັນຍາກາດທີ່ຢູ່ເທິງດວງຈັນໄທທັນ. ຂໍ້ຕໍ່ມາກໍຄືໂຄງປະກອບສ້າງຂອງວົງແຫວນດາວເສົາ, ເຊິ່ງວ່າໃນໄລຍະທຳອິດເນາະ ການຄົ້ນພົບວົງແຫວນຂອງດາວເສົາທີ່ສາມາດແນມເຫັນໄດ້ຈາກໂລກຂອງເຮົາ ຄືມີພຽງແຕ່ສາມຊັ້ນ ຄືວົງແຫວນ A B C. ໃນການຕັ້ງຊື່ຂອງວົງແຫວນນັ້ນແມ່ນອີງຕາມຕົວອັກສອນໃນພາສາອັງກິດເລີຍເນາະ. ຕໍ່ມາໃນປີ ຄ.ສ. 1675 Giovanni Cassini ແມ່ນໄດ້ຄົ້ນພົບຊ່ອງວ່າງທີ່ຢູ່ລະຫວ່າງວົງແຫວນ A ແລະ ວົງແຫວນ B ເຊິ່ງວ່າຊື່ຊ່ອງວ່າງນີ້ແມ່ນຊ່ອງວ່າງ Cassini ເນາະ. ແລະ ຕໍ່ມາໃນປີ ຄ.ສ. 1979 ກໍໄດ້ມີການຄົ້ນພົບວົງແຫວນ D E F ແລະ G ຂຶ້ນມາຕາມລຳດັບ, ເຊິ່ງວ່າໃນນີ້ກໍຍັງຄົ້ນພົບຊ່ອງວ່າງທີ່ຢູ່ໃນລະຫວ່າງວົງແຫວນ A ແລະ ມີຊື່ວ່າຊ່ອງວ່າງ Encke. ໃນຊ່ອງວ່າງນີ້ແມ່ນຍັງພົບດາວບໍລິວານແພນ ແລະ ໃນວົງແຫວນ F ເຮົາກໍຍັງພົບດາວບໍລິວານ Pandora ແລະ Prometheus ເພີ່ມຕື່ມ. ຍານອະວະກາດ Voyager ແມ່ນໄດ້ຄົ້ນພົບວ່າ ວົງແຫວນຂອງດາວເສົາບໍ່ໄດ້ມີພຽງແຕ່ເຈັດວົງ, ເຊິ່ງວ່າມັນຍັງມີອີກຫຼາຍໆວົງ, ນັບຕັ້ງແຕ່ 500 ຫາ 1000 ວົງ. ເຮົາເອີ້ນວົງແຫວນນ້ອຍໆນີ້ວ່າ Ringlet ເນາະ. ຊື່ຂອງວົງແຫວນແຕ່ລະວົງແມ່ນບໍ່ໄດ້ເອີ້ນຕາມຕຳແໜ່ງ ຫຼືວ່າຈຸດທີ່ຢູ່ໃກ້ຂອງດາວເສົາເນາະ, ແຕ່ວ່າມັນຕັ້ງລຽງຕາມການຄົ້ນພົບ ກໍຄືວົງແຫວນທີ່ຢູ່ໃກ້ດາວເສົາແມ່ນວົງແຫວນ D, ຖັດອອກມາຈາກວົງແຫວນ D ແມ່ນວົງແຫວນ C B A ເຊິ່ງວ່າເປັນວົງແຫວນທີ່ມີຄວາມສະຫວ່າງທີ່ສຸດ ແລະ ຖັດອອກມາກໍຄືວົງແຫວນ F ແລະ ວົງແຫວນ G ແລະ ວົງແຫວນສຸດທ້າຍແມ່ນວົງແຫວນ E ເຊິ່ງວ່າຢູ່ໄກຈາກດາວເສົາທີ່ສຸດເນາະ. ຂໍ້ຕໍ່ມາກໍຄືອຸນຫະພູມທີ່ຢູ່ໃນວົງແຫວນຂອງດາວເສົາ, ເຊິ່ງວ່າໃນປີ 2004 ຍານອະວະກາດ Cassini ເນາະ ໄດ້ໄປສຳຫຼວດວົງແຫວນຂອງດາວເສົາ ແລະ ສາມາດວັດແທກອຸນຫະພູມວົງແຫວນຂອງດາວເສົາເບື້ອງໜຶ່ງໄດ້ ກໍຄື -163 ແລະ -203 ອົງສາເຊ, ເຊິ່ງຖືວ່າມີອຸນຫະພູມທີ່ເຢັນຫຼາຍ. ຂໍ້ທີສາມເລີຍກໍຄື ດວງຈັນບໍລິວານຂອງດາວເສົາ, ເຊິ່ງວ່າດວງຈັນບໍລິວານຂອງດາວເສົານີ້ ແມ່ນໄດ້ຖືກຄົ້ນພົບຫຼາຍກວ່າ 62 ດວງ, ແຕ່ວ່າເປັນດວງຈັນທີ່ມີຂະໜາດນ້ອຍ ແລະ ມີຮູບຮ່າງທີ່ຍັງບໍ່ເປັນຊົງກົມ, ຍ້ອນວ່າເກີດມາຈາກດາວເຄາະນ້ອຍ ຫຼືວ່າດາວເຄາະຫາງທີ່ຖືກແຮງດຶງດູດຂອງດາວເສົາຈັບມາເປັນບໍລິວານ. ມື້ນີ້ແມ່ນເຮົາຈະນຳພຽງແຕ່ສ່ວນໜຶ່ງທີ່ວ່າເປັນຮູບຮ່າງ ແລະ ມີຂະໜາດໃຫຍ່ມານຳສະເໜີເນາະ. ດວງຈັນບໍລິວານດວງທຳອິດກໍຄືໄທທັນ, ເຊິ່ງວ່າໄທທັນແມ່ນຖືກຄົ້ນພົບໂດຍ ຄຣິສຕຽນ ຮອຍເກນ ໃນວັນທີ 25 ເດືອນ 3 ປີ ຄ.ສ. 1655 ເປັນດວງຈັນບໍລິວານທີ່ມີຂະໜາດໃຫຍ່ ແລະ ເປັນລຳດັບທີສອງຂອງລະບົບສຸລິຍະຮອງຈາກແກນີມີດ. ດວງຈັນໄທທັນແມ່ນສາມາດແນມເຫັນຈາກກ້ອງໂທລະທັດທີ່ຢູ່ໃນໂລກຂອງເຮົາ. ເປັນດາວບໍລິວານພຽງດວງດຽວທີ່ມີຊັ້ນບັນຍາກາດ ແລະ ພົບວ່າຊັ້ນບັນຍາກາດນັ້ນປະກອບໄປດ້ວຍນີໂຕແຊນເປັນສ່ວນໃຫຍ່. ນີໂຕແຊນຂອງໄທທັນແມ່ນມີຫຼາຍກວ່າໂລກເຮົາ 4.6 ເທົ່າ. ສະພາບອາກາດທີ່ຢູ່ເທິງດວງຈັນໄທທັນແມ່ນຈະມີເມກ, ມີລົມ, ມີຝົນ ແລະ ພື້ນຜິວທີ່ມີລັກສະນະຄ້າຍຄືກັບໂລກຂອງເຮົາ ເຊັ່ນວ່າ ມີທະເລຊາຍ, ມີການຄົ້ນພົບຮ່ອງຮອຍແມ່ນ້ຳຕ່າງໆ. ດວງຈັນບໍລິວານຕໍ່ມາກໍຄືໄມມັສ, ເຊິ່ງວ່າໄມມັສແມ່ນຖືກຄົ້ນພົບໂດຍ ວິນລຽມ ເຮີເຊວ ໃນປີ ຄ.ສ. 1789. ໄມມັສມີຂຸມອຸກກາບາດຂະໜາດໃຫຍ່ ຊື່ວ່າຂຸມເຮີເຊວ, ກວມເອົາໜຶ່ງສ່ວນສາມຂອງເນື້ອທີ່ທັງໝົດຂອງດວງຈັນນັ້ນ ຫຼືວ່າແມ່ນມີຄວາມກວ້າງແມ່ນ 130 ກິໂລແມັດ ແລະ ເລິກ 10 ກິໂລແມັດ. ໃນຂຸມນັ້ນຍັງມີຍອດພູເຂົາແຫຼມທີ່ມີຂະໜາດສູງເກືອບເທົ່າກັບຍອດພູເຂົາເອເວີເຣັສຂອງໂລກເຮົາ. ດວງຈັນໄມມັສແມ່ນມີຄວາມໜາແໜ້ນໜ້ອຍຫຼາຍ ແລະ ກະມີອຸນຫະພູມທີ່ຕ່ຳ ຫຼືວ່າໜາວເຢັນຫຼາຍ. ອຸນຫະພູມແມ່ນຢູ່ທີ່ລົບ 200 ອົງສາເຊ ແລະ ເຊື່ອວ່າສ່ວນປະກອບຂອງໄມມັສສ່ວນໃຫຍ່ແມ່ນເປັນນ້ຳແຂງ. ມາກໍຄືດວງຈັນ ໄອແອພິຕັສເນາະ, ເຊິ່ງວ່າໄອແອພິຕັສແມ່ນຖືກຄົ້ນພົບໂດຍ ຈິໂອວານີ ແຄສຊິນີ ໃນວັນທີ 25 ເດືອນ 10 ປີ ຄ.ສ. 1671. ເປັນດາວບໍລິວານທີ່ຢູ່ຫ່າງຈາກດາວເສົາຫຼາຍ, ຢູ່ກາຍຊັ້ນອີອອກໄປອີກ, ພ້ອມທັງເປັນດາວບໍລິວານທີ່ມີອັດຕາສ່ວນສະທ້ອນຂອງແສງແມ່ນຕ່ຳຫຼາຍ, ຍ້ອນວ່າມີສານສີດຳປົກຄຸມຢູ່ນຳ. ແລະ ດວງຈັນດວງຕໍ່ມາໄດ້ແກ່ ເອັນເຊລາດັສ, ເຊິ່ງວ່າເອັນເຊລາດັສແມ່ນຖືກຄົ້ນພົບໂດຍ ວິນລຽມ ເຮີເຊວ ໃນວັນທີ 28 ເດືອນ 8 ປີ ຄ.ສ. 1789 ຢູ່ໃນແຖບວົງແຫວນອີ. ເປັນດາວບໍລິວານທີ່ມີພື້ນຜິວປະກອບໄປດ້ວຍພູເຂົາໄຟ, ນ້ຳແຂງ ແລະ ເຖິງວ່າແມ່ນອຸນຫະພູມຂອງດວງຈັນບໍລິວານຈະຕ່ຳຈົນຕິດລົບ, ແຕ່ວ່າຄວາມແຕກຕ່າງຂອງອຸນຫະພູມກໍເຮັດໃຫ້ກາສປ່ຽນສະຖານະ ແລະ ເກີດມີແຮງດັນໄດ້. ດວງຈັນດວງສຸດທ້າຍທີ່ເຮົາຈະນຳສະເໜີໃນມື້ນີ້ກໍຄື ທີທິສເນາະ, ເຊິ່ງວ່າທີທິສແມ່ນຖືກຄົ້ນພົບໂດຍ ຈິໂອວານີ ແຄສຊິນີ ໃນວັນທີ 21 ເດືອນ 3 ປີ ຄ.ສ. 1684. ຊື່ຂອງດວງຈັນນີ້ແມ່ນຖືກຕັ້ງມາຈາກທີທິສໃນເທບລາມາກີກເນາະ. ເປັນບໍລິວານຂະໜາດກາງຂອງດາວເສົາ ຢູ່ຜ່ານປະມານ 1060 ກິໂລແມັດ. ສຳລັບການລາຍງານຂອງຂ້າພະເຈົ້າໃນມື້ນີ້ກໍໝົດພຽງເທົ່ານີ້. ຜິດພາດປະການໃດກໍຂໍໂທດຂໍອະໄພ ແລະ ກໍຂໍຂອບໃຈທີ່ຕິດຕາມຮັບຊົມຮັບຟັງຕັ້ງແຕ່ຕົ້ນຈົນຈົບ.